ມື້ກ່ອນເພິ່ນເທຄານຫ້ອງນີ້ພີ່ນ້ອງ. ປ້າໂຕ ຄັກອີ່ຫຼີພີ່ນ້ອງ ຄານເຮືອນນີ້ ລຽບກິບ ເພິ່ນເຮັດງາມໆ ພີ່ນ້ອງເອີຍ. ເດ້ ໃສ່ແລ້ວແຫຼະນີ້ ຍັງແຕ່ເຈາະໃສ່ກອນ ໃສ່ກອນບານພັບ. ອັນນີ້ແມ່ນທາງນອກ ສີຮອງພື້ນບໍ່? ສີຮອງພື້ນພີ່ນ້ອງ ສີຂາວກ່ອນ ແລ້ວຈັ່ງເປັນສີອື່ນເນາະ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບັນຍາກາດຕອນເຊົ້າພີ່ນ້ອງເອີຍ ມື້ນີ້ກໍຖືວ່າມີແດດແດ່ພີ່ນ້ອງ ແດດອອກມື້ນີ້ ແຕ່ວ່າກໍມີລົມຢູ່ພີ່ນ້ອງເອີຍ. ແຕ່ວານນີ້ນະຄຶ້ມ ມືດຄຶ້ມເມື່ອວານນີ້ພີ່ນ້ອງ ມື້ນີ້ກໍມີແສງແດດຈ້າເຕີບໜຶ່ງພີ່ນ້ອງເອີຍ ແດດກ້າ ແລ້ວກະມີລົມຄືເກົ່າ ລົມນະຍັງແຮງຢູ່ພີ່ນ້ອງເອີຍ. ມື້ນີ້ສາວລຳນ້ອຍກໍຊິມາຖ່າຍອັບເດດທາງເຮືອນບ່າວພາມີໃຫ້ພີ່ນ້ອງເບິ່ງພີ່ນ້ອງເອີຍ ເພາະວ່າຊ່າງເພິ່ນມາເຮັດວານນີ້ ສາວລຳນ້ອຍກໍບໍ່ໄດ້ຖ່າຍໃຫ້ເບິ່ງເນາະ. ມື້ນີ້ຊິມາຖ່າຍໃຫ້ເບິ່ງ ແລ້ວກໍຊິໄປເບິ່ງທາງຊ່າງວັນ ຕໍ່ໃສ່ກັນກັບທາງເຮືອນແມ່ເຖົ້າຄຳພຸ້ນແຫຼະພີ່ນ້ອງ ຖ່າຍຢູ່ນີ້ ແລ້ວກໍຊິໄປພຸ້ນເລີຍ ໄປເບິ່ງຊ່າງວັນເພິ່ນເຂົ້າບານປະຕູເຮືອນແມ່ເຖົ້າຄຳພີ່ນ້ອງເອີຍ. ໂດຍ ມີແຕ່ຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນເລີຍເດີພີ່ນ້ອງເດີ. ກ່ອນຊິໄປກໍຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງ ທີ່ເຂົ້າມາຕິດຕາມ ແລະ ຮັບຊົມເປັນກຳລັງໃຈໃຫ້. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີແຮງ ຢູ່ດີມີແຮງ ເຮັງໆ ລວຍໆ ເດີພີ່ນ້ອງເດີ. ໄປບັດນີ້ພີ່ນ້ອງ. ອ້າວ ບັດນີ້ພີ່ນ້ອງຊິພາມາເບິ່ງທາງຊ່າງເພິ່ນມາມື້ເຊົ້ານີ້ ເພິ່ນເມືອແລ້ວ ໄດ້ຍິນນ້ອງໄພວ່າເພິ່ນເມືອແລ້ວ ເພິ່ນມາແກະແບບ ມື້ກ່ອນເພິ່ນເທຄານຫ້ອງນີ້ພີ່ນ້ອງ. ປ້າໂຕ ຄັກອີ່ຫຼີພີ່ນ້ອງ ຄານເຮືອນນີ້ ລຽບກິບ ເພິ່ນເຮັດງາມໆ ພີ່ນ້ອງເອີຍ. ເທຄານເລີຍພີ່ນ້ອງ ປ້າໂຕ ລຽບກິບເລີຍ ງາມອີ່ຫຼີ ເພິ່ນເຮັດນີ້ ເຫຼັກເພິ່ນກະກົດໄວ້ແລ້ວ ໄວ້ເທຄານທາງໜ້າ ໂຕນີ້ເພິ່ນກອງໄວ້ຢູ່ຫັ້ນ. ບ່າວພາມີເພິ່ນມານຳຫຼັງພີ່ນ້ອງເອີຍ ເພິ່ນຍັງໄປຮັບເອົາເອື້ອຍຮັກ ຜູ້ລາວມາຂຶ້ນເຮືອນມື້ນັ້ນ ຜູ້ລາວແຕ່ງກອນລຳກອນເພງໃຫ້ບ່າວພາມີຫັ້ນພີ່ນ້ອງ ເຂົາເຈົ້າມາວຽກຢູ່ສະຫວັນ. ປ້າໂຕ ລົມແທ້ພີ່ນ້ອງເອີຍ ມື້ນີ້ ປ້າ ມື້ນີ້ກໍລົມແທ້ ແຕ່ແດດ ງາມເດ້ ເພິ່ນເຮັດຄານບັກໃຫຍ່ພີ່ນ້ອງ ສົມບູນແບບຄືວ່າ. ກ້ອງກໍອາດຊິສັ່ນແດ່ເດີພີ່ນ້ອງເດີ ເທິງລົມ ເທິງມືຈັບບໍ່ນິ່ງແດ່ພີ່ນ້ອງເອີຍ ລົມພັດ. ປ້າໂຕ ລົມພັດຈົນວ່າໄຊຕົກແລ້ວ ແລ້ວຊິໄປຈັບຄືນ ຈັບຂຶ້ນກ່ອນ. ມື້ວານນີ້ກະທາງແມ່ເຖົ້າເພິ່ນກະມາເນາະ ແມ່ເຖົ້າບ່າວພາມີລາວກະມາ ມາຂົວຫຍ້າແຖວເດີ່ນມື້ນີ້ແຫຼະ ຈອກໆແຈກໆ ພາສາຜູ້ເຖົ້າເພິ່ນ ເພິ່ນແປງຮົ້ວເພິ່ນແລ້ວ ແລ້ວເພິ່ນກະມາຄອຍເບິ່ງເຮືອນນຳແດ່ ລາວກະຍ່າງອ້ອມພີ່ນ້ອງ ລາວກະຄືຊິດີໃຈແຮງຫັ້ນແຫຼະພີ່ນ້ອງ ເຫັນຫຼານໄດ້ ກະຍ່າງອ້ອມເລາະເບິ່ງຄັກຄືຈັ່ງນີ້ພີ່ນ້ອງເອີຍ. ແມ່ເຖົ້າມາວານຍັງບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ ອາດຊິເຫັນຕອນນ້ອງລາຕີກັບບ່າວພາມີຖ່າຍຢູ່ ລາວມາວານນີ້ ເພາະວ່າໄປທາງເຮືອນແມ່ເຖົ້າຄຳພຸ້ນແຫຼະ ເພິ່ນເອົາຂອງຝາກໄປໃຫ້ແມ່ເຖົ້າຄຳ ເອົານົມເອົາຫຍັງໄປປັນກັນຫັ້ນແຫຼະ ໄປເຮືອນແມ່ເຖົ້າຄຳພຸ້ນແຫຼະວານນີ້. ໂຕ ພີ່ນ້ອງເອີຍ ລົມເປັນຈັ່ງໃດ ລົມວ່າ ລົມແຮງພີ່ນ້ອງເອີຍ. ເປີດພາບມາບັດນີ້ກະພຸ້ນ ເຈົ້າເກັ່ງ ເຈົ້າເຮັດຫຍັງ? ສະບາຍດີເດີ. ເຮັດໄປຊ່າງນັ້ນນະ? ຄອນຕີ ເຮັດດ້າມຄອນຕີ. ແມ່ນ. ໂຕເກົ່າມັນຫັກບໍ່? ໂຕເກົ່າມັນບໍ່ມີດ້າມ ມັນມີແຕ່ຫູອັນນັ້ນມັນ. ເພິ່ນເຮັດດ້າມຄອນຕີໃໝ່ພີ່ນ້ອງ. ເອົາດ້າມໄມ້ກະຄັກໄດ້ ມັນຈັ່ງໜັກ ໜັກເນາະ ມັນໜັກຄັກ. ເກັບໄວ້ຕອກ ຕອກ ເຮັດໄວ້ພໍໄດ້ຕອກຫັ້ນຕອກນີ້. ບໍ່ທັນພາກັນເມືອບໍ່ມື້ນີ້ ຫຼືວ່າ? ຍັງ ບໍ່ໄດ້ເມືອ. ບໍ່ໄດ້ເມືອກະຊ່ວຍໜ້າອາບນ້ຳຢູ່ພີ້. ໜ້າຄັນໄດ້ສວຍຊ້ຳຈົນສາຍລະ. ຍ້ອນພາກັນນອນຢູ່ພີ້ ພີ່ນ້ອງ ນອນຢູ່ຕູບພີ້ ໄດ້ແຕ່ແອ້ມແລ້ວກະໄຄຢູ່ດອກ. ມື້ນີ້ຊ່າງເພິ່ນແລ້ວວຽກແລ້ວ ເພິ່ນມາແກະແບບຊື່ໆ ແລ້ວເພິ່ນກະເມືອພີ່ນ້ອງເອີຍ. ມືໃໝ່ເພິ່ນແຫຼະ ເພິ່ນຢາກມາໃໝ່ ມີແນວໃຫ້ ພິ່ນເຮັດໃໝ່ ຂັ້ນຕອນຕໍ່ໄປພຸ້ນແຫຼະ ຫຼືວ່າຖົມດິນແລ້ວເພິ່ນມາອັດຫວ່າງນີ້ພຸ້ນແຫຼະ ເທຄານທາງໜ້ານີ້ ນີ້ເພິ່ນຈົ່ງໄວ້ ບັດເອົາດິນເຂົ້າ ມັນແຫ້ງມັນຫຍັງພຸ້ນແຫຼະ ຄານແຫ້ງຄານຫຍັງແລ້ວກໍຈົ່ງໄວ້ໃຫ້ເອົາລົດຂົນດິນ ຂຸດດິນເຂົ້າໃຫ້ ງາມໄດ໋ແຫຼະ ຄານກະບັກໃຫຍ່ໜຶ່ງ ຄານງາມໆເລີຍ ຄານບັກໃຫຍ່ບັກງາມ ໄປບາດນີ້ ຊິເມືອເບິ່ງທາງຊ່າງວັນເພິ່ນກົບໄມ້ ກຽມເຂົ້າບານວົງກົບເພິ່ນ ແມ່ເຖົ້າຄຳເພິ່ນ ພີ່ນ້ອງ. ໂດຍພີ່ນ້ອງ ບັດນີ້ກໍມາທາງເຮືອນແມ່ເຖົ້າຄຳແລ້ວພີ່ນ້ອງ ເສົາເພິ່ນຕັ້ງໄວ້ກະລຽນໃສ່ຫຼາຍພີ່ນ້ອງເອີຍ ປະໃຫ້ມັນແຫ້ງມື້ໜຶ່ງສອງມື້ ໄຄແຕ່ມື້ນີ້ມັນແດດນີ້ພີ່ນ້ອງ ຄັນມື້ໃດມັນບໍ່ແດດກໍຊິນານແຫ້ງແດ່ ມື້ໃດມັນແດດກໍຊິແຫ້ງໄວ ກໍຊິໄດ້ໃສ່ ໄດ້ເຫຼັກຕາໜ່າງໄວພີ່ນ້ອງເອີຍ. ແຕ່ວ່າທາງໜ້ານະເພິ່ນຊິກໍ່ເອົາ ຄືວ່າ ຖ້າມີເວລາກໍ່ກະໄດ້ກໍ່ໄວພີ່ນ້ອງ ຫຼືວ່າອັນນັ້ນກະໃສ່ຕາໜ່າງໄວ້ກ່ອນ. ໂອ້ ຊ່າງວັນເພິ່ນກຳລັງເຮັດວຽກຢູ່ ຕິດຈັກປັ່ນໄຟ ກົບໄມ້ພີ່ນ້ອງ ເພິ່ນຊື້ກົບມາໃໝ່ ກົບຊ່າງວັນ. ປາໂຕ ແນ່ຄັກໆໄດ໋ຊ່າງເອີຍ. ກົບບານປະຕູບໍ? ກົບບານປະຕູກຽມໄວ້ພຸ້ນ ເພິ່ນເຂົ້າແລ້ວບານນີ້ຂ້າງໃນ. ສີພັນລະຍາເພິ່ນໄດ໋ພີ່ນ້ອງ. ວ້າເຕີ ແມ່ເຖົ້ານີ້ເຮັດຫຍັງນໍ ແມ່ເຖົ້ານີ້ເນາະ. ສະບາຍດີເດີແມ່ເຖົ້າເດີ. ສະບາຍດີ. ນັ່ງເບິ່ງຫຼານເຂີຍເຮັດວຽກບໍ? ພິງແດດ. ມາຜູ້ດຽວບໍ່ ນ້ອງຕຸ່ນບໍ່ໄດ້ມາບໍ່ມື້ນີ້ນະ? ກິນເຂົ້າເຊົ້າແລ້ວບໍ່? ກິນເຂົ້າເຊົ້າແລ້ວພີ່ນ້ອງ ນັ່ງພິງແດດພີ່ນ້ອງ ມັນລົມ ລົມພີ່ນ້ອງມື້ນີ້ ລົມຫາກໄຄແຕ່ມີແດດແດ່. ອາດຊິໄດ້ຍິນແຕ່ສຽງຈັກປັ່ນໄຟນີ້ເດີພີ່ນ້ອງ. ເພິ່ນແທກແລ້ວເພິ່ນກໍກົບແລ້ວພີ່ນ້ອງບັດນີ້. ເພິ່ນແທກບານປະຕູໃສ່ກັບອັນວົງກົບແລ້ວ ແລ້ວເພິ່ນກະມາແທກ ແລ້ວກະກົບເຂົ້າ ແລ້ວຈັ່ງເອົາຂຶ້ນໃສ່ບາດດຽວ. ປານສຽງອັນ ສຽງ ບໍ່ ສຽງຈັກປັ່ນໄຟນະ ຕື່ນໄວ້ຕະຫຼອດ ຄືສຽງແບບເຮົາດູດປາຢູ່ໜອງຫັ້ນນະ ຕິດຈັກໄວ້ຕະຫຼອດຫັ້ນນະ. ໃສ່ບານນີ້ບໍ? ເພິ່ນກົບໄວ້ກ່ອນ ເບິດກ່ອນພີ່ນ້ອງເອີຍ. ປ້າ ລ່ອງເພິ່ນ ລ່ອງໃສ່ອັນນີ້ເນາະ ເຮັດລ່ອງກົບບານປະຕູເພິ່ນນີ້. ມີແຕ່ສຽງຈັກແດ່ເດີພີ່ນ້ອງເດີ. ນັ່ງລົງ ຈັບດີໆ ນັ່ງລົງ. ຈັບດີໆ. ໃຫ້ແຕ່ມັນປິວມາທາງນີ້ເນາະ ຊັ້ນລະຖືກເມຍເລີຍ ໃຫ້ແຕ່ມັນປິວມາທາງນີ້. ເດີແມ່ເຖົ້າເດີ. ເບິ່ງ ຊິເຂົ້າໄປເບິ່ງທາງໃນກ່ອນພີ່ນ້ອງ. ໄປທາງນັ້ນນະແມ່ເຖົ້າ. ລົມພັດໄປຫາເຈົ້າເດີ. ລົມພັດໄປຫາເຈົ້ານະແມ່ເຖົ້າ. ເພິ່ນກົບແລ້ວ ເພິ່ນຈັ່ງຊິໃສ່ ຂອບບານປະຕູເພິ່ນກະທາສີແລ້ວເພິ່ນລະ. ອັນນີ້ເພິ່ນບໍ່ທັນລອກອອກ ເພິ່ນລອກອອກແລ້ວກະຊິເປັນແບບນີ້ ລອກອອກເລີຍ. ເດ້ ໃສ່ແລ້ວແຫຼະນີ້ ຍັງແຕ່ເຈາະໃສ່ກອນ ໃສ່ກອນບານພັບ ໃສ່ ສ່ລູກກອນ ໃສ່ບານພັບ. ອັນນີ້ແມ່ນທາງນອກ ມື້ເພິ່ນໃສ່ແລ້ວກໍປະມານນີ້ແຫຼະພີ່ນ້ອງເອີຍ. ໃສ່ບານປະຕູຂອງຢ້ຽມພີ່ນ້ອງ ຄືໂຕນີ້ກະຕິດຈັກປັ່ນໄຟພີ່ນ້ອງ. ທາງນີ້ກະກຽມໄວ້ ວ່າມາທາງນີ້ ເປັນທາສີພີ່ນ້ອງເອີຍ ມາປ່ຽນທາສີ ລົງສີ ສີຂາວທາງນີ້. ບ່າວວັນເພິ່ນກະກົບບານປະຕູຢູ່ພີ່ນ້ອງເອີຍ ເລີຍສຽງຈັກດັງແດ່ເດີພີ່ນ້ອງເດີ. ກະຂໍໂທດຂໍອະໄພນຳຫຼາຍໆ ອົດເບິ່ງອົດຊົມໄປນຳກັນເດີພີ່ນ້ອງ. ສຽງ ເພາະວ່າເຮົາເຮັດວຽກເຮັດງານ ມັນກະມີສຽງດັງແດ່ແຫຼະພີ່ນ້ອງ. ທາງນັ້ນເພິ່ນກຳລັງກໍ່ເຮືອນເພິ່ນ ເພິ່ນກຳລັງເທຄານທາງນັ້ນກະ ທາງນີ້ອ້າຍປ່ຽນລາວກະທາສີ ສີຮອງພື້ນບໍ່? ສີຮອງພື້ນພີ່ນ້ອງ ສີຂາວກ່ອນ ແລ້ວຈັ່ງເປັນສີອື່ນເນາະ. ທາສີຂາວແລ້ວກໍໃສ່ສີທະເລບໍ່ບັດນີ້ນະ? ສີຄືກັນກັບສີເຮືອນນີ້ແຫຼະພີ່ນ້ອງ. ແລ້ວທາສີຂາວອ້ອມມາຮອດພີ້ຈັ່ງຊິ ບັດມື້ໃໝ່ບໍ່ຈັ່ງທາອັນນັ້ນນະ? ທາສີທະເລໄດ້ ຫຼືວ່າທາມື້ດຽວກັນເລີຍ? ມື້ດຽວກັນກໍໄດ້ເນາະ ພໍແຕ່ມັນແຫ້ງແລ້ວກໍທາໄດ້ແຫຼະເນາະ. ທາສີຂາວໄວ້ພີ່ນ້ອງເອີຍ ລົງສີຂາວ. ລັກຮົ້ວທາງໜ້າກະແລ້ວເບິດເລີຍ ຈົງປະຕູໄວ້ 4 ແມັດພີ່ນ້ອງເອີຍ. ໄດ້ຍິນວ່າທາງໜ້ານີ້ເພິ່ນຊິກໍ່ເອົາ ຄືວ່າ ເພາະວ່າມັນມີດິນບລັອກຢູ່ນີ້ພີ່ນ້ອງ ກໍເລີຍເວລາຕັ້ງເສົາກໍຕ້ອງເອົາຮູເສົາປິ່ນໄວ້ທາງຂ້າງແບບນີ້. ຖ້າໃສ່ຕາໜ່າງຕ້ອງປິ່ນຮູເສົາອອກນອກ ເພື່ອຊິເກາະກັບຕາໜ່າງນະພີ່ນ້ອງ. ແຕ່ວ່າອັນນີ້ເຮົາປິ່ນເຂົ້າໃນ ເພື່ອວ່າເວລາກໍ່ໄປຮູເຫຼັກມັນກະຊິໄປຕາມນີ້ເລີຍ ເພາະວ່າຈັ່ງບໍ່ໄດ້ເຈາະເສົາພີ່ນ້ອງ ຮູເສົາມັນນ້ອຍ ກະເອົາຕາມຮູທີ່ເພິ່ນເຈາະມາໄວ້ໃຫ້ເລີຍ ປິ່ນມາທາງນີ້. ມີດິນບລັອກຢູ່ ທາງນັ້ນເຂົາເຈົ້າກໍເລັ່ງ ເລັ່ງ ເລັ່ງເຮັດເຮືອນ ກຳລັງແກະແບບຄານອອກ. ແຕ່ວ່າຄານທາງເຮືອນບ່າວພາມີເພິ່ນເຮັດລະອຽດຄັກອີ່ຫຼີພີ່ນ້ອງ. ປ່ຽນລະ ອ້າຍປ່ຽນລະທາສີ ສີຂາວ. ກິນເຂົ້າກັບຫຍັງມື້ເຊົ້ານີ້? ຫຶ? ລວກໝີ່. ໂອ້ຍ ກິນງ່າຍຢູ່ງ່າຍແທ້ໄດ໋ພີ່ນ້ອງ. ລວກໝີ່. ຖາມບາງມື້ກິນຈ້ຳປາແດກ ເພິ່ນວ່າ ຈ້ຳແຈ່ວລາວ ລວກໝີ່ກັບຊີ້ນແຫ້ງມັນແຫຼະ. ໜັງເຄັມບໍ? ເສົາຮົ້ວກະເລີ່ມແໜ້ນລະ. ຍາມນີ້ຕ້ອງຊື້ໜັງເຄັມປະມານພູດໜຶ່ງ ມັດໜຶ່ງ ຈີ່ ຜິງໄຟ ຜິງໄຟ ຕຳແຈ່ວ ເອີຍ ກະແຊບ. ກິນເຂົ້າໜຽວຮ້ອນໆ ກະແຊບເລີຍ. ເຫັນເຂົາບ່າວເກັ່ງກັບລາຕີຍັງຊື້ມາມັດໜຶ່ງວານນີ້ ຈົນໄວ້ຈີ່ກິນແລງ. ສຽງກົບ ສຽງກົບ ກົບໄມ້ ບານປະຕູ ງາມເດ້ພີ່ນ້ອງເອີຍ. ຂອບບານປະຕູນີ້ສີຕັບໝູ ຢູ່ຝັ່ງລາວເອີ້ນສີຕັບໝູພີ່ນ້ອງ. ຝັ່ງໄທໄດ້ຍິນເພິ່ນຄອມເມັນບອກວ່າສີເລືອດໝູ. ທາງໃນກະບານປະຕູເພິ່ນໄວ້ຢູ່ໃນ ຕົວນີ້ນະຊິເປັນເພິ່ນກົບໄວ້ແລ້ວ ເອົາກົບໄປແລ້ວ. ບານປະຕູໃຫຍ່. າເພິ່ນກໍມານັ່ງເບິ່ງ. ແນວຂີ້ຝຸ່ນມັນໄຫຼເຂົ້າມາຫັ້ນ ຄືບໍ່ອອກຢູ່ນອກແມ່ເຖົ້າ? ຮະ? ບໍ່ ຕອນແລງພຸ້ນ. ນ້ອງພູວົງເພິ່ນເປັນຜູ້ຈັບ. ມາເບິ່ງເດີຜູ້ຈັບນີ້ ພີ່ນ້ອງ ເບິ່ງນີ້ຜູ້ຈັບນີ້ ຜູ້ຈັບ ຜູ້ຈັບໃຫ້. ແມ່ເຖົ້າເພິ່ນເຂົ້າໄປຢູ່ໃນພີ່ນ້ອງ. ປາດໂທ້ ພີ່ນ້ອງ ເຕັມຫຼັງ. ໂອ້ຍ ນີ້ແຫຼະເປັນເມຍຊ່າງເນາະ ເມຍຊ່າງກໍຕ້ອງ ເມືອກໍປັດເອົາ ລ້າງເອົາເດີ. ພໍດີບໍ່? ມັນຕ້ອງໄດ້ຄ່ອຍກົບເທື່ອລະໜ້ອຍພີ່ນ້ອງເອີຍ ໃຫ້ມັນພໍດີແບບເປະເລີຍ. ມັນຫ່າງຫຼາຍກໍບໍ່ໄດ້ເດ້ພີ່ນ້ອງເອີຍ ຕ້ອງເອົາແບບມັນແຈບໆ. ຊ່າງຈັ່ງໄຫ້ ເຮັດແນວໃດຈັ່ງວ່າຊ່າງຈັ່ງໄຫ້? ຮະ? ແນວໃດຈັ່ງວ່າຊ່າງຈັ່ງໄຫ້? ຕອນເຊົ້ານີ້ນະ ເຫັນເຂົາເຮັດຫຍັງກໍຢາກເຮັດນຳເຂົາ. ແລ້ວເຂົາເຊົາຊື້ເຊົາກິນເຮັດຫຍັງຊິ ເຮົາຢາກເຮົາເປັນ. ເຈົ້າບໍ່ໄດ້ຮຽນ ຈົບແຕ່ ປ.5 ແຕ່ກີ້ນີ້ກໍບໍ່ໄດ້ເປັນດອກ ເຂົ້າປະຕູໄປບວດ ໄປບວດເລີຍ. ມັນໄປຫາເຜົາໃນຫ້ອງນ້ຳຢູ່ວັດ ແຕ່ກ່ອນຢາກເຮັດເອົາເງິນ ຢາກເຮັດນຳລາວຊື່ໆ ກໍເລີຍຈ້າງເຂົາມາເຮັດນຳ. ໄປຮຽນເຮັດຕອນບວດເນາະ. ແມ່ນ ແຕ່ກໍບໍ່ໄດ້ຮຽນເດ້ພີ່ນ້ອງ ເພິ່ນວ່າ ຮຽນຮູ້ເອົານອກໂຮງຮຽນ. ແຕ່ກີ້ພໍ່ກໍເປັນຊ່າງ ກໍໄດ້ນຳພໍ່ນຳ ແລ້ວກໍຕື່ມໄປບວດ ແລ້ວກໍຈັ່ງໃຫ້ ໄປບວດເນາະ ເຫັນເຂົາເຮັດຢູ່ວັດນີ້. ເຫັນເຂົາເຮັດຕອນໄປບວດຢູ່ວັດບໍ? ຮັບເໝົາເຮັດຫ້ອງນ້ຳຢູ່ວັດ ພີ່ນ້ອງເອີຍ ກໍເລີຍເປັນ ເປັນເລີຍ. ເຂົ້າບ້ານບໍ່ໄດ້ເປັນ ເປັນແຕ່ພໍ່ກັບ ແມ່ນຫັ້ນແຫຼະ ອັນກໍບໍ່ແພ້ ເຮົາຢາກສຶກສາຮຽນເອົາເອງ ເຂົາເອີ້ນວ່າພອນສະແຫວງ ເຂົາເອີ້ນ ເປັນໝູ່ເຮັດກັນ ເຂົານຳໝູ່ແລ້ວກໍເປັນ ບໍ່ ພອນສະຫວັນນະຕ່າງຫາກ ພອນສະແຫວງອັນນີ້ ແບບເຮົາສະແຫວງຫາ ເຫັນໝູ່ເຮັດ ເຮົາກໍສຶກສາຮຽນຮູ້ນຳເຂົາ ຢາກເຮັດ ສະແຫວງຫາເອົາເອງ ເປັນພອນສະແຫວງ ພອນສະຫວັນກໍຢູ່ໃນຕົວເຮົາເອງ ມີຢູ່ແລ້ວ ມີພອນສະແຫວງ ເພິ່ນວ່າ. ໂດຍພີ່ນ້ອງ ສາວລຳນ້ອຍກະມາຖ່າຍຊ່າງໃຫ້ເບິ່ງພີ່ນ້ອງເອີຍ ທາງເຮືອນແມ່ຕູ້ຄຳ ມື້ນີ້ແມ່ເຖົ້າຄຳເພິ່ນກໍມາຄືກັນ ນ້ອງຕູນບໍ່ໄດ້ມາພີ່ນ້ອງ ມີແຕ່ແມ່ເຖົ້າຄຳລາວມາເບິ່ງລູກເບິ່ງຫຼານເຮັດເຮືອນນີ້ແຫຼະພີ່ນ້ອງເອີຍ. ທາງບ່າວວັນເພິ່ນກໍຕຽມກົບບານປະຕູເຂົ້າບານ ໜ້າຈະມື້ອື່ນພຸ້ນແຫຼະ. ມື້ວານນີ້ເພິ່ນເຂົ້າບານທາງໜ້າຫັ້ນແລ້ວແລ້ວ ຍັງແຕ່ເຈາະຮູກ່ອນຫັ້ນແຫຼະ ກໍເລີຍວ່າມັນຊ້າ ເພິ່ນກໍເລີຍວ່າຊິກົບໄວ້ເລີຍໃຫ້ມັນແລ້ວ ເຂົ້າບາດດຽວຫັ້ນນະພີ່ນ້ອງ ແຕ່ແທກໄວ້ ກົບໄວ້ ແລ້ວກໍເຂົ້າບາດດຽວພີ່ນ້ອງເອີຍ ມັນຈັ່ງໄວເພິ່ນວ່າ. ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີ. ຄລິບນີ້ກໍອາດຊິມີສຽງລົບກວນດັງແດ່ ສຽງເຄື່ອງຈັກເຄື່ອງປັ່ນໄຟພີ່ນ້ອງ ເພາະວ່າບໍ່ໄດ້ໃຊ້ໄຟຟ້າ ກໍເລີຍວ່າໃຊ້ເຄື່ອງປັ່ນໄຟຄືທີ່ຜ່ານມາທີ່ເພິ່ນເຮັດຫັ້ນແຫຼະພີ່ນ້ອງ. ສະ ຳລັບຄລິບນີ້ກໍຂໍຂອບບຸນຂອບຄຸນຫຼາຍໆ ທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ຂໍລາໄປກ່ອນແລ້ວ ສະບາຍດີເດີ.